ໃນວັນທີ 5 ພຶດສະພາ 2026 ກົມໃຫຍ່ພະລາທິການກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີມອບຮັບໜ້າທີ່ຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ລະຫວ່າງທ່ານພົນຕີ ໜູຈອນ ກ້ອນທອງດຳ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບຜູ້ເກົ່າ ແລະ ທ່ານພົນຈັດຕະວາ ອຸດົມ ສີສົງຄາມ ກຳມະການປະຈຳພັກກະຊວງ, ຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບຜູ້ໃໝ່. ເປັນກຽດເຂົ້າຮ່ວມໂດຍມີທ່ານພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະກົມໃຫຍ່, ຄະນະຫ້ອງ, ກົມ, ກອງທຽບເທົ່າ, ພ້ອມດ້ວຍນາຍຕຳຫຼວດຂັ້ນນຳພາບັນຊາທົ່ວກົມໃຫຍ່ພະລາທິການເຂົ້າຮ່ວມ. ໃນໂອກາດນີ້, ທ່ານພົນຕີ ໜູຈອນ ກ້ອນທອງດຳ ໄດ້ຍົກໃຫ້ເຫັນເຖິງຜົນສຳເລັດຂອງການນຳພາກົມໃຫຍ່ພະລາທິການປ້ອງກັນຄວາມສະຫງົບໃນໄລຍະທີ່ຜ່ານມາ, ໂດຍສະເພາະແມ່ນການເພີ່ມທະວີເອົາໃຈໃສ່ ແລະ ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງໃນການນຳພາຊີ້ນຳ, ປັບປຸງກົມກອງຢ່າງຕັ້ງໜ້າ, ຮັບປະກັນວຽກງານພະລາທິການຮອບດ້ານໃຫ້ກະຊວງຢ່າງເປັນປົກກະຕິ, ໃກ້ຊິດຕິດແທດໃນການແກ້ໄຂບັນຫາຫຍຸ້ງຍາກແຕ່ລະໄລຍະ, ຮັບປະກັນດ້ານງົບປະມານ, ການກໍ່ສ້າງພື້ນຖານໂຄງລ່າງ, ຕອບສະໜອງປະກອບພາຫະນະ, ວັດຖຸອຸປະກອນເຕັກນິກ, ນ້ຳມັນເຊື້ອໄຟ, ເຄື່ອງນຸ່ງຫົ່ມ, ອາວຸດຍຸດໂທປະກອນ, ຢາປິ່ນປົວພະຍາດ, ທຳການຜະລິດທຸລະກິດສາມາດຕອບສະໜອງໄດ້ທັນກັບສະພາບການ, ສຸມໃສ່ການສ້າງພະລາທິການກັບທີ່ຕາມທິດກຸ້ມຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ຈາກນັ້ນ, ທ່ານຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບຜູ້ເກົ່າ ແລະ ຜູ້ໃໝ່ ກໍໄດ້ພ້ອມກັນລົງນາມເຊັນບົດບັນທຶກມອບຮັບໜ້າທີ່ຢ່າງເປັນທາງການ, ໂດຍມີທ່ານພົນໂທ ວັນທອງ ກອງມະນີ ແລະ ຄະນະກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມເປັນສັກຂີພະຍານ. ແລະ ໃນໂອກາດນີ້, ທ່ານພົນໂທ ວັນທອງ ກອງມະນີ ໄດ້ເນັ້ນໜັກໃຫ້ຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບຜູ້ໃໝ່ ຈົ່ງເພີ່ມທະວີການນຳພາບັນຊາວຽກງານວິຊາສະເພາະໃນຂົງເຂດວຽກງານພະລາທິການ ໃຫ້ຮັບປະກັນພະລາທິການຮອບດ້ານໃນທົ່ວກຳລັງປ້ອງກັນຄວາມສະຫງົບ ໃຫ້ໄດ້ຮັບການປັບປຸງດີຂຶ້ນຕາມລຳດັບ, ພ້ອມທັງຍົກໃຫ້ເຫັນເຖິງບັນຫາທີ່ພົ້ນເດັ່ນ ແລະ ຈຸດທີ່ຈະຕ້ອງໄດ້ພ້ອມກັນປັບປຸງໃນຂັ້ນຕໍ່ໄປ. ສືບຕໍ່ນຳພາຊີ້ນຳໃຫ້ຖືກຕ້ອງຕາມແຜນການ ແລະ ແຜນຍຸດທະສາດທີ່ກຳນົດໄວ້ໃຫ້ປາກົດຜົນເປັນຈິງ.